ນີ້ແມ່ນອັນມັງກອນເດີນີ້ ຮູບພະຍານາກ. ນີ້ເພິ່ນກຳລັງຈູດທູບ. ນີ້ແມ່ນວັດໂມລິສ ຄະນະຕິກັດ ມີບຸນວາສະໜາຊິໄດ້ມາຖ່າຍຄລິບມື້ນີ້. ທຸກສິ່ງທຸກຢ່າງງາມຫຼາຍ ມີອັນງາມໆເດີພີ່ນ້ອງເດີ. ວັດໂມລິສ ເຂົາສາເຂົາລື ຢູ່ໃນອາເມລິກາ. ກໍບໍ່ໜາວ ກໍບໍ່ຮ້ອນມື້ນີ້ ແມ່ບ້ານເພິ່ນຖ່າຍຄລິບຖ່າຍຮູບ. ໂອ້ ເອົາ ສະບາຍດີເດີ. ມາເບິ່ງພະຍານາກ. ໂອ້ຍ ເພິ່ນເຮັດງາມຂະໜາດເລີຍ. ສະບາຍດີ ສະບາຍດີ ທັກທາຍ. ອັນນີ້ເພິ່ນກໍມີນ້ຳໄຫຼເຂົ້າໄຫຼອອກ ຫອມທູບຫອມທຽນນະ ຢູ່ໃນວັດນີ້. ຂຶ້ນໄປພຸ້ນອີກຕິແມ່. ຮະ? ຂຶ້ນໄປພຸ້ນ ຂຶ້ນໄປພຸ້ນ. ເອົາ ມາເບິ່ງຊົມພຸ້ນວ່າ ເພິ່ນກໍໄດ້ທຳບຸນລວມມາຈຳນວນ 500 ໂດລາເນາະ. ມີບໍ່ ມີຮອດຜັກຕອກຜັກຕົບ ມີຮອດໃບບົວ. ນີ້ ບີບນີ້ໃຫ້ແດ່ໜ້ອຍໜຶ່ງ. ເອົາບີບກໍໄດ້ ບີບຈົນຂຶ້ນສະພານ. ເອີ ບີບກໍໄດ້ຂອງເຈົ້າ. ມີຮອດໃບບອກໃບບົວເດ້ນີ້ ນີ້ ທຳມະຊາດ. ຍາຍເອີຍ ມາແມ່ຢູ່ໃສ? ຄັນນີ້ກໍໜັກເດ້ນີ້. ນີ້ຍາຍກຳລັງມານີ້ກໍໄດ້ນີ້ ຜູ້ໃຈບຸນ ພາມາເອົາບຸນກະໄກໆ 2 ຊົ່ວໂມງປາຍ. ໂດຍ ໂດຍ. ເປັນບຸນເປັນກຸສົນ ເອົາບຸນນຳກັນເດີ ໝູ່ເພື່ອນທັງຫຼາຍເອີຍ. ມື້ນີ້ມາບຸນ ມາບຸນ ມາບຸນ ລູກຊາຍລູກສາວພາມາ. ເອົາ ໄປສະພານ ສະພານເງິນ ສະພານທອງ ສະພານເງິນ ສະພານທອງຂອງ ເອົາ ເອົາຖ່າຍໃຫ້ແດ່ຕອນນີ້. ຖ່າຍໃສ່ນີ້ຊິໄດ້ໂລດລະນີ້. ເອົາ. ນີ້ແມ່ນສັດທາຂອງໂຍມແມ່ດວງປີ ພວງເພັດເນາະ ໂມທະນາຮ່ວມບຸນສົມໂພດພະຍານາກ. ໂອ້ ເພິ່ນສົມໂພດພະຍານາກ. ບໍ່ແມ່ນ ແມ່ນ ປ້າ ເພິ່ນສົມໂພດ ສົມໂພດພະຍານາກ. ອັນນີ້ແມ່ນສັດທາຂອງທ່ານແຂນ ໂມທະນາຮ່ວມບຸນ ຜູ້ຈຳນວນ ກໍຂໍຂອບໃຈ ວາສະໜາ ໂມທະນາຮ່ວມບຸນ ຜູ້ຈຳນວນ ກໍຂໍຂອບໃຈເດີ ສັດທາຂອງສົມບັດເນາະ ໂມທະນາຮ່ວມບຸນຈຳນວນ 40 ໂດລາ. ອັນນີ້ກໍຊິເປັນວັດເນາະ ເພິ່ນນະ ມື້ນີ້ສົມໂພດ ສົມໂພດພະຍານາກ. ສາທຸ ຂໍພອນ ຂໍໃຫ້ພອນໃຫ້ພີ່ນ້ອງທຸກຄົນຂອງບ້ານເຮົາເນາະ ຢູ່ດີມີແຮງ ຢູ່ທາງນີ້ກໍ ຈຳນວນ 100 ໂດລາເນາະ ຄອບຄົວພໍ່ແພງ ແມ່ອອກຈັນ ບອກແກ້ວ ໂຊກດີໄດ໋ນີ້ ຄລິບນີ້ນະ ບ້ານນີ້ນະ 50 ໂດລາ ສາທຸ ເນາະ ເພາະວ່າເຮົາບໍ່ໄດ້ເຄີຍໄດ້ມາສົມໂພດພະຍານາກຈັກເທື່ອເນາະ ເປັນເທື່ອທຳອິດ. ເພາະປົກກະຕິສົມໂພດພະນີ້ເຮົາກໍເຄີຍເຫັນຢູ່ແລ້ວເນາະ ແຕ່ວ່າສົມໂພດພະຍານາກນີ້ເຮົາກໍເພິ່ງຊິເຄີຍເຫັນນີ້ແຫຼະ. ໂອ້ ອັນນີ້ກໍບ່ອນເພິ່ນໃຫ້ນັ່ງຊົມເດີ ນັ່ງພັກຜ່ອນບໍ ຫຼືວ່າຈັ່ງໃດ? ນັ່ງປິກນິກ. ມານັ່ງຢູ່ນີ້ກໍໄດ້ ຢາກມາເທກພິກເຈີຢູ່ນີ້ກໍໄດ້. ອັນນີ້ແມ່ນມານ້ອງເຈົ້າມາໃນທີ່ລົດສີຂາວຫັ້ນ ແມ່ນບໍ່? ລົດສີຂາວຫັ້ນແມ່ນຕິຫັ້ນນະເນາະ. ຂອງທ້າວດາວຕິ. ນີ້ ທ້າວດາວ ແມ່ນທ້າວດາວ. ສະບາຍດີເດີ ມາເອົາບຸນນຳກັນເດີພີ່ນ້ອງເດີ. ອັນນີ້ກະອັດຄລິບເພື່ອຈະໃຫ້ຜູ້ທ່ານຜູ້ຊົມໄດ້ເບິ່ງ. ອັນນັ້ນກະຊິເປັນ ທາງນັ້ນກະຊິໃສ່ບາດ ແລ້ວກະມີແຫ່ມີຫຍັງອີກໃດ໋ມື້ນີ້ນະ. ສຸດຍອດເລີຍເດີພີ່ນ້ອງເດີ. ມາເບິ່ງນຳກັນເລີຍ ມາເປີດພາການມອງເຫັນເຊັ່ນດຽວກັນ ແລ້ວກະໃຫ້ທ່ານຜູ້ຊົມໄດ້ເບິ່ງທາງບ້ານເນາະ. ນີ້ກະຄືສົມໂພດພະຍານາກ ເຫັນບໍ່? ພະຍານາກຢູ່ໃນປ່າເພິ່ນກະຊິມີພາແກ້ວ ສີແດງ ແລະ ສີຂຽວເນາະ. ຈັກສິລິຄິວເນາະ. ເອົາຄລິບໄປກ່ອນເນາະ ເທົ່ານີ້ກ່ອນເນາະ ແລ້ວສຸດທ້າຍໃໝ່ເນາະ.